ນ້ອງອັນວ່າລົກແຄ ໄຕ່ແລ້ວ ແຕ່ມັນບໍ່ຮຸ່ງ ບໍ່ຮຸ່ງຫຼາຍ. ໂອ້ຍ ມັນບໍ່ຮຸ່ງແຮງ. ເບິດເທົ່ານີ້ບໍ່ ໄຟເຮືອນເຈົ້ານະ? ໂດຍ ເບິດເທົ່ານີ້. ພີ່ນ້ອງເອີຍເນາະ ມັນກໍບໍ່ເຫັນວ່າຫູເຫັນຕາກັນແລ້ວອັນນີ້. ໂອ້ຍ ເບິ່ງ ຂໍອະນຸຍາດເດີ ໄຕ້ອັນໄຟໂຄມກ່ອນພີ່ນ້ອງເອີຍ. ອັນນີ້ມອດໄຟເດີນີ້ເນາະ ອັນໄຕ້ໄຟ ນີ້ພີ່ນ້ອງເອີຍເນາະ. ສະບາຍດີເດີ. ໂອ້ ນີ້ຕົ້ນໝາກຂາມ ແມ່ນເກີບມັນເນາະ. ໂອ້ຍ ຄັນວ່າມີຫຼາຍອັນນີ້ກໍຊິເອົາໃຫ້ນ້ອງເພິ່ນຊະດອກ. ອັນນີ້ກໍໄຟກໍໄດ້ພີ່ນ້ອງເອີຍ ໄຟຮຸ່ງຄັກຊ້ຳເນາະ. ພໍໄດ້ອັນວ່າ ຄືວ່ານະ ມີອັນ ມີໄຟແລ້ວກໍບໍ່ມີໝ່ອງສາກຄືເກົ່າ. ໄຟສາຍມີແລ້ວ ແຕ່ບໍ່ມີບ່ອນສາກ. ອ້າຍເຂົາແຮ່ງມີຄວາມສຸກ. ໝູ່ມາຫຼິ້ນເນາະ. ໂດຍ ແລະແບບວ່າ ໂດຍ ແບບວ່າຊຸມອ້າຍມາຢ້ຽມຢາມນີ້ ນ້ອງແຮ່ງມີຄວາມສຸກ. ແບບວ່າບໍ່ເຄີຍແບບວ່າຄົນມາຫຼາຍແບບນີ້. ທາງອື່ນທາງໄກບໍ່ເຄີຍມີຜູ້ມາ. ໂດຍ ມາຫຼິ້ນ ຕອນຢູ່ຜູ້ດຽວນັ້ນກໍເມື່ອຍ ແບບວ່າຊຸມອ້າຍລາວມາກໍມີຄວາມສຸກ. ແຮ່ງລາວຊ່ອຍໃຫ້ມີຄວາມສຸກ ແບບວ່າບໍ່ເຄີຍເຂົ້າມາຊ່ອຍເຫັນ ເນາະ. ໂດຍ ກັບນ້ອງເພິ່ນກໍຄ້າຍໆວ່າ ຄອບຄົວລາວກໍອັນຂາດຜູ້ຊາຍເນາະ. ໂດຍ ຜູ້ຊາຍ ເອື້ອຍນ້ອງລາວກໍເປັນຜູ້ຍິງເບິດພີ່ນ້ອງເອີຍ. ໂດຍ ນະ ບໍ່ມີຜູ້ຊາຍ ພໍດີອັນມີແຕ່ຜູ້ຍິງບັດນີ້ເນາະ ມີແຕ່ພວກອ້າຍເຂົ້າມາໄປຊີ້ໂລດ ມັນແບບວ່າແປກໆເນາະ. ໂດຍ ມັນແຕ່ຕື່ນເຕັ້ນເດ້ພີ່ນ້ອງເອີຍ ມັນບໍ່ເຄີຍມາ ບັດຫຼາຍຄົນຊ້ຳມາ ບັດນີ້ບັດແປນໝົດແຫຼະ. ໂດຍ ເນາະ ແບບວ່າ ອັນນີ້ຕົ້ນຫຍັງ ເຮັດວຽກຢູ່ ແຕ່ແບບວ່າເອົາແຮງກັນ ມັນຕ່າງກັນ. ຄືເຂົາຊ່ອຍເຫັນ ອັນນີ້ເຂົາມາຊ່ອຍ ດີໃຈ ແລ້ວກະເບົາສຽງກະຊ່ອຍຕັດໄມ້ໝາກຕະກົບອີ່ຫຍັງ. ອັນນີ້ຕົ້ນຫຍັງເກາະ ມັນແປນແລ້ວ ຕົ້ນອັນຕະກົບເນາະ. ໂດຍ ຕົ້ນໝາກຕະກົບ ແປນເອີເຕີດພີ່ນ້ອງເອີຍເນາະ. ໂດຍ ອັນນີ້ບໍ່ຢາກຕັດ ເອົາໄວ້ນັ່ງອີກ. ອັນເຮືອນນີ້ ອັນເພິ່ນມ້າງບໍ່ໄດ້ບໍ່ນ້ອງອັນນີ້? ບໍ່ ມ້າງບໍ່ໄດ້ ວ່າເຮັດກິນຢູ່ພຸ້ນເດ້. ອໍ ຄັນວ່າມັນມ້າງແລ້ວມັນຊິໝຸ່ນໄປເລີຍເນາະ. ໂດຍ ງຽບສະຫງັດຕິ່ງຢູ່ພີ່ນ້ອງເອີຍ ຖ້າພວກເຮົາບໍ່ເຂົ້າມານີ້ກໍງຽບໆໄປຊີ້ແຫຼະນີ້ເນາະ. ເອົາ ດຽວຊິລ່ຳລາພ້ອມບັນຍາກາດ ຊິປິດຟືນປິດໄຟກ່ອນບັດນີ້ພີ່ນ້ອງເອີຍເນາະ. ເອົາ ໜຶ່ງ ສອງ ສາມ ໄປປ້າກ່ອນເດີພີ່ນ້ອງເດີ. ໂອ້ຍ ບໍ່ເຫັນຫຍັງເລີຍ ມືດຕຶດເດີພີ່ນ້ອງເອີຍ. ອໍ ໂທ້. ເນາະ ຕັດພາບມາທາງພີ້ບາດທີນີ້ພີ່ນ້ອງເອີຍເນາະ ທາງບ່າວຈັນເນາະ ພາພີ່ພານ້ອງມາເບິ່ງຊົມບ້ານເນາະ ເປັນເວລາຄ່ຳວ່າຊັ້ນຊະ ມື້ນີ້ພີ່ນ້ອງເອີຍເນາະ. ກະເປັນຄວາມຕັ້ງໃຈເນາະ ເປັນຄວາມຕັ້ງໃຈຂອງບ່າວຈັນພີ່ນ້ອງເອີຍເນາະ ເພາະວ່າພວກເຮົາເຄີຍເຂົ້າມາເບິ່ງມາຊົມນ້ອງເພິ່ນເນາະ ແຕ່ກາງເວັນວ່າຊັ້ນພີ່ນ້ອງເອີຍເນາະ ເລີຍບໍ່ໄດ້ເຫັນພາບແບບກາງຄືນເນາະ ວ່າພວກເພິ່ນຊິພາກັນຢູ່ແບບໃດພີ່ນ້ອງເອີຍເນາະ. ຄວາມມືດມິດເນາະ ບໍ່ມີຟືນມີໄຟພີ່ນ້ອງເອີຍເນາະ. ໂອ້ ຄ່ຳເລີຍເດ້ພີ່ນ້ອງເອີຍເນາະ ຕອນນີ້ເປັນເວລາ 6 ໂມງແລງເນາະ ຕາເວັນກະຕົກຮຽບຮ້ອຍພີ່ນ້ອງເອີຍເນາະ ປິດຂອບຟ້າແລ້ວເນາະ ແສງສຸລີຫາຍໄປເນາະ ຄວາມມືດມິດເຂົ້າມາແທນບາດນີ້ພີ່ນ້ອງເອີຍ. ໂທ້ ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີກັນອີກຮອບໜຶ່ງເດີເນາະ ເຈີກັນບັນຍາກາດຕອນຄ່ຳໆມື້ນີ້ພີ່ນ້ອງເອີຍ ພາປ້າລຸງມາເບິ່ງຄອບຄົວນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ຢູ່ກັນແນວໃດເດ ກາງຄ່ຳກາງຄືນວ່າຊັ້ນເນາະ. ຫຼັງຈາກກັນວ່າມາດິນມາແອ່ນນຳລາວຕອນເວັນວ່າຊັ້ນພີ່ນ້ອງເອີຍ ແຕ່ວ່າເບິ່ງໃນກ້ອງຍັງມືດ ຍັງແຈ້ງຢູ່ເດີພີ່ນ້ອງເອີຍ ແຕ່ວ່າມັນຄ່ຳແດ່ເດີເນາະ. ເຮັດຈັ່ງໃດເດບາດນີ້ ມີໂຄມໄຕ້ຢູ່ບໍ່ເນາະພີ່ນ້ອງເອີຍເນາະ. ຈັ່ງພໍຈັ່ງວ່າລາວເວົ້າວ່າ ຕ້ອງຟ້າວກິນເຂົ້າແຕ່ເວັນເນາະ ຄ່ຳມາແລ້ວ ອັນນີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ. ໂອ້ ບໍ່ເຫັນໜ້າລາວເລີຍບາດນີ້ ເຮັດຈັ່ງໃດເດເນາະ ຫາໂຄມກ່ອນເດີ ຫາໂຄມມາເຍືອງເບິ່ງກ່ອນ. ໂອ້ ຫາໂຄມມາໄຕ້ອັນວ່າເບິ່ງຜູ້ສາວກ່ອນພີ່ນ້ອງເອີຍ. ໄອ້ລະ ຕຽມໂຄມມາຢູ່ບໍ່? ສຽງກໍບໍ່ມີບາດນີ້ ຢາກພາພີ່ພານ້ອງມາເບິ່ງບັນຍາກາດຕອນຄ່ຳໆ ພີ່ນ້ອງເອີຍ ນ້ອງເພິ່ນໃຊ້ຊີວິດແບບໃດເນາະ ຕອນຄ່ຳໆແບບນີ້. ໂອ້ຍ ໄຕ້ໄຟດີກວ່າ ນ້ອງອັນວ່າລອກແກ. ໄຕ້ແລ້ວ ແຕ່ມັນບໍ່ຮຸ່ງ ບໍ່ຮຸ່ງຫຼາຍ. ໂອ້ຍ ມັນບໍ່ຮຸ່ງແຮງ. ເບິດເທົ່ານີ້ບໍ່ ໄຟເຮືອນເຈົ້ານະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມັນກໍບໍ່ເຫັນຫູເຫັນຕາກັນແລ້ວອັນນີ້. ໂອ້ຍ ເບິ່ງ ຂໍອະນຸຍາດເດີ ໄຕ້ອັນໄຟໂຄມກ່ອນພີ່ນ້ອງເອີຍ. ອັນນີ້ມອດໄຟເດີນີ້ເນາະ ອັນໄຕ້ໄຟ ນີ້ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີເນາະ. ໂອ້ ທາງແມ່ນ້ອງແຕງຈິງເພິ່ນກໍ ອັນແມ່ນ້ອງອັນວ່າໃຈດີກໍມາຢູ່ພີ້ອັນນີ້. ໂດຍ ເນາະ ມາຫຼິ້ນຢູ່ນີ້. ບັກຫຳນ້ອຍເພິ່ນຍັງບໍ່ທັນໄດ້ອັນປະນົມບໍ່ນະ? ຍັງ ຍັງຄາບນົມຢູ່ບາດນີ້ ເຮັດຈັ່ງໃດເດ້? ມັນເປັນໄຂ້. ເປັນໄຂ້ເດັກນ້ອຍ ບໍ່ວ່າແຕ່ເດັກນ້ອຍເດ້ ຜູ້ໃຫຍ່ຄືເຮົາດຽວນີ້ກໍຍັງເປັນໄຂ້ຄືກັນພີ່ນ້ອງເອີຍເນາະ. ເອີຍ ອາບນ້ຳອາບທ່າແລ້ວເວີຍມື້ນີ້? ຍັງຢູ່. ໂອ້ ຄືອາບຄ່ຳແທ້ເນາະ ບໍ່ຢ້ານບໍ່? ມັນບໍ່ ຍັງຢ້ານ ຍັງເຂົ້າສ່ຳນີ້ອາບ. ປົກກະຕິບໍ່ສ່ຳນີ້? ໂອ້ ຄັນບໍ່ ແບບວ່າຄັນບໍ່ມີເຂົ້ານະ ຈະອາບແຕ່ຫົວແລງຢູ່. ອັນນີ້ອັນມີຄົນລໍຄິວຢູ່. ພີ່ນ້ອງເອີຍເນາະ ອາບຄ່ຳໆເອົາ ໂອ້ ມັນກະອັນຕະລາຍຢູ່ ເພາະວ່າມັນບໍ່ມີຫ້ອງນ້ຳເນາະ. ບໍ່ມີຫ້ອງນ້ຳ ແລ້ວກະມັນເປັນທີ່ໂລ່ງໂຈ້ງແດ່ພີ່ນ້ອງເອີຍເນາະ. ກະຄືວ່າແຫຼະ ນ້ອງໆເພິ່ນເຄີຍໃຊ້ໂຕນີ້ມາຕັ້ງແຕ່ນ້ອຍເນາະ. ໂດຍ. ເກີດມາກໍເຫັນໂລດວ່າຊັ້ນພີ່ນ້ອງເອີຍ. ອັນນີ້ນ້ອງໝາເຈົ້າບໍ່ນີ້? ໂດຍ ໂຕດຽວນີ້. ໂຕຜູ້ໂຕແມ່ນີ້? ໂຕແມ່. ໂອ້ຍ ພີ່ນ້ອງເອີຍ ເອົ້າ ຍັງບໍ່ມີອັນລູກບໍ່? ໄດ້ແລ້ວລູກແລ້ວ ແມ່ແຕງຈິງໄດ້ເອົາສອງໂຕ. ໂອ້ ພີ່ນ້ອງເອີຍເນາະ. ອັນນີ້ກໍກຳລັງຊິໄດ້ລູກ. ໂອ້ ກຳລັງຊິໄດ້ລູກຢູ່ ພີ່ນ້ອງເອີຍເນາະ. ໂອ້ ເປັນໝາເຝົ້າບ້ານເພິ່ນ ກຳລັງທ້ອງຢູ່ເນາະ. ເອົ້າ ພີ່ນ້ອງເອີຍເນາະ ອັນເຫັນປ້າລຸງເພິ່ນຄອມເມັນມາຫຼາຍໆ ພີ່ນ້ອງເອີຍເນາະ ວ່າ ໂອ້ ເນາະ ມາອັບເດດ ມາຖ່າຍນ້ອງເພິ່ນຕອນຄ່ຳໆນີ້ເດີວ່າຊັ້ນເນາະ. ຢາກເຫັນຕອນນ້ອງເພິ່ນພາກັນນັ່ງກັນຢູ່ໄດ້ກາງຄືນວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ນັ່ງໄປຊີ້ໄດ້ເນາະ. ໂດຍ. ສົມມຸດປິດໄຟເດີພີ່ນ້ອງເດີ. ອັນນີ້ຍັງແຈ້ງຢູ່ນີ້ພີ່ນ້ອງເອີຍ ມັນຍັງບໍ່ໄດ້ຄ່ຳຄັກເນາະ. ໂດຍ. ຍັງບໍ່ໄດ້ມືດຄັກ. ນີ້ໄຟນີ້ 10 ໂມງກໍໝົດເລີຍ. 10 ໂມງກາງຄືນນີ້ເບິດ. ໂດຍ ຊິຄ່ອຍກວ່ານີ້ອີກ. ໂອ້ ບໍ່ເຫັນຮຸ່ງຫຍັງເລີຍ. ເອົາ ເຫັນໜ້ອຍດຽວ. ດຽວເດີ ຂໍອະນຸຍາດອັນຂຶ້ນເທິງເຮືອນນີ້ເດີ. ດຽວ ອັນຂຶ້ນເທິງເຮືອນນີ້ກໍບໍ່ໄດ້ຜິດບໍ່? ໂດຍ ຂຶ້ນໄດ້. ຢ້ານວ່າ ຜິດຫຍັງ. ຢ້ານວ່າຜິດຮີດເນາະ. ບໍ່ ບໍ່ມີຮີດ. ໂອ້ ຮີດແບບວ່າເອົາຜົວຫຍັງຢູ່ນຳກັນບໍ່ໄດ້ແບບນັ້ນ. ເນາະ ຖາມກ່ອນເດີ ເຮົາຢ້ານເດ້ພີ່ນ້ອງເອີຍເນາະ ຢ້ານຜິດເພິ່ນເດ້ພີ່ນ້ອງເອີຍເນາະ. ຂຶ້ນເຮືອນຂຶ້ນຊານເພິ່ນກາງຄ່ຳກາງຄືນວ່າຊັ້ນເນາະ. ບໍ່ເຄີຍໄຕ້ຟືນໄຕ້ໄຟມາຫາ ມີຄົນເຄີຍມາໄຕ້ໄຟຫາເຈົ້າຢູ່ບໍ່? ຂ້ອຍຄົນແລກບໍ່ນີ້? ໂດຍ ອ້າຍຄົນແລກ. ແຕ່ເກົ່າມາແຕ່ກາງເວັນເນາະ. ໂດຍ. ຕົວແມ່ໄປໃສຊັ້ນນີ້? ແມ່ຢູ່ຫ້ອງຄົວ. ກິນເຂົ້າຮຽບຮ້ອຍແລ້ວ? ຍັງ. ເອົ້າ ຍັງບໍ່ທັນໄດ້ກິນຢູ່. ໂດຍ. ຊິອັນກິນກັບອັນນ່າຫຍັງມື້ນີ້? ກິນກັບລາບ. ທີ່ອ້າຍເອົາມາຝາກທີ່ນີ້. ພີ່ນ້ອງເອີຍເນາະ ນ້ອງໆເພິ່ນຕ້ອງອາບນ້ຳອາບທ່າກ່ອນວ່າຊັ້ນຊະເນາະ. ນີ້ຂ້າງໃນເຮືອນເພິ່ນ ໄຟດອກມັນນ້ອຍດີບໍ່ ຄືບໍ່ຮຸ່ງແທ້ເນາະ. ອ້າຍເຂົ້າໄປເບິ່ງກໍໄດ້. ເຂົ້າເບິ່ງກໍໄດ້ບໍ່? ໂດຍ ບໍ່ເປັນຫຍັງ ເຂົ້າເລີຍ. ຂໍອະນຸຍາດເດີພີ່ນ້ອງເນາະ ຈະວ່າຈະລວດສະດຽດເດີ ອັນຢາກເບິ່ງຕອນກາງຄືນນີ້ນະ. ໄຟອ້າຍແຮງກວ່າ. ເພາະໄຟນ້ອງນີ້. ອັນນີ້ໝ່ອງນອນຂອງແມ່ກັບລູກເພິ່ນ ພີ່ນ້ອງເນາະ. ນອນເຝົ້າອັນກະເປົາເຂົ້າອັນນີ້ເນາະ. ໂດຍ. ເພາະລາວຢ້ານກະເປົາເຂົ້າເຫ່ຍ ຢ້ານຄົນມາລັກກະເປົາເຂົ້າ. ເດີພີ່ນ້ອງເອີຍເນາະ ກາງຄ່ຳກາງຄືນ ກາງຄືນມາໄດ້ປິດໄວ້ເນາະ ປະຕູເນາະ. ໂດຍ ປິດ ແຕ່ລັອກບໍ່ໄດ້ ບໍ່ມີບ່ອນລັອກ ບໍ່ມີກຸນແຈລັອກ. ອັນແຕ່ວ່າອັນມີແຕ່ອັດໄວ້ຊື່ໆ. ໂດຍ ແລ້ວກໍເອົາເຊືອກ ແລ້ວກໍມັດໃສ່ຕະປູ. ໂອ້ ແຕ່ຄ້ອງໄວ້. ໂດຍ. ບໍ່ມີກຸນແຈຄືເກົ່າແລ້ວ ມີປະຕູບໍ່ມີກຸນແຈລັອກ ພີ່ນ້ອງເອີຍເນາະ. ໂດຍ. ຈັ່ງພໍແລ້ວ ອັນເວລາຊຸມເຈົ້າໄປເຮັດວຽກເຮັດງານເດ້? ບໍ່ໄດ້ລັອກແບບນີ້ ໃຫ້ເຂົາລຸງເບິ່ງໃຫ້. ອໍ ຝາກໄວ້. ໂດຍ. ຝາກແບບນີ້ຕະຫຼອດ. ພີ່ນ້ອງເນາະ. ເພິ່ນກໍເບິ່ງໃຫ້ເນາະ. ຢ້ານວ່າເງິນລ້ານເງິນແສນເງິນລ້ານເຫ່ຍ. ບໍ່ມີ ເງິນບໍ່ພໍຊິຫຼາຍເນາະ. ເອົາໄມ້ໃສ່ແດ່ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ມີແຕ່ຄົນເວົ້າວ່ານ້ອງເພິ່ນເວົ້າມ່ວນວ່າຊັ້ນພີ່ນ້ອງ. ໂດຍ. ຮ້ອງເພງກໍມ່ວນບໍ່? ຮ້ອງເປັນບໍ່? ຮ້ອງເພງ. ເຍົາເນາະ ເວົ້າມ່ວນ ຮ້ອງເພງຊິມ່ວນແນ່ເນາະ. ບໍ່ມ່ວນ ຮ້ອງເພງບໍ່ເປັນ. ເຄີຍຮ້ອງເພງຮ້ອງລຳຢູ່ບໍ່ເຈົ້າກະ? ຟັງ ເຄີຍຟັງຢູ່ ແຕ່ຮ້ອງບໍ່ເປັນ. ເພງກໍເປັນ ມັນຢາກເພງຊື່. ໂອ້ ເພງກໍເປັນ. ເພງເບື້ອງນີ້ເບື້ອງນັ້ນ. ພີ່ນ້ອງເອີຍເນາະ ພາພີ່ພານ້ອງມາເບິ່ງນ້ອງເພິ່ນຕອນຄ່ຳໆ ມື້ນີ້ພີ່ນ້ອງເອີຍເນາະ. ພໍດີ ໂດຍ ບ່າວຈັນກະຢາກປ່ຽນບັນຍາກາດເນາະ ປ່ຽນແບບວ່າພາບ ເພາະວ່າກາງເວັນກາງວຽງເຫັນເລື້ອຍແລ້ວເນາະ. ໂດຍ ມາເຫັນພາບກາງຄືນບາດນີ້ພີ່ນ້ອງເອີຍເນາະ. ຍາມເລິກຍາມລື່ນ ຟືນໄຟລົງຈຸຟືນຈຸໄຟກະອັນໃຊ້ຫຍັງເຍິງນີ້ ມີໄຟໂຄມບໍ່? ຢູ່ຕາລາງບໍ່? ແມ່ນ ມີໄຟໂຄມແບບອ້າຍນີ້ມີບໍ່? ມີ. ໃຊ້ໄຟໂຄມເອົາ. ໂດຍ. ແລ້ວໄປສາກນຳໃຜບາດນີ້ ເວລາໄປ? ໄປສາກຢູ່ບ້ານສະເກ. ໂອ້ ໄປຂໍສາກນຳເພິ່ນ. ໂດຍ. ໄປສາກນຳເຂົາ. ກະເກງໃຈເພິ່ນເດ້ເນາະ. ໂດຍ. ທ່ຽວໄປສາກນຳເພິ່ນເລື້ອຍຫຼາຍກະອັນນັ້ນແຫຼະພີ່ນ້ອງເອີຍເນາະ ເກງໃຈ. ໂດຍ. ແສງໄຟອັນລະບ່າວນີ້ມາຈາກປະເທດນອກພຸ້ນເດ້ພີ່ນ້ອງເອີຍ ຢ້ານມັນແຍ່ຕານີ້ເດີ. ໂດຍ. ເນາະ ແພ້ແສງຕາໜ້ອຍໜຶ່ງ ເພາະວ່າມັນເປັນສະປອດໄລພີ່ນ້ອງ ເປັນອັນໄຟ LED. ໂດຍ ນ້ອງແບບວ່າເວລາຊິ ແບບວ່າເວລາຍາມໄປການຄຽດ ເຫັນຍາມຝົນຕົກອີ່ຫຍັງ ບໍ່ມີໄຟສາຍ ແບບວ່າບໍ່ມີບ່ອນສາກ ອີ່ຫຍັງກະຍາກ ເນາະ. ໂດຍ. ຢາກໄປກ້ານຢູ່ ແຕ່ວ່າບໍ່ມີໄຟສາຍເນາະ. ໂດຍ ມີຢູ່ໄຟສາຍ ແຕ່ບໍ່ມີບ່ອນສາກ. ພີ່ນ້ອງເອີຍເນາະ ເພາະວ່າໄຟຄືສຸກທີ່ຢ່າງ ແມ່ນຄືນ້ອງເພິ່ນເວົ້າຫັ້ນແຫຼະເນາະ. ໂດຍ ລາວເລືອກໄຟພີ່ນ້ອງເອີຍ ຄຳວ່າເລືອກໄດ້ໃນຊີວິດ ເວລາຢາກມີໃຫ້ພໍ່ໃຫ້ແມ່ນີ້ ໃຫ້ແມ່ນີ້ຄືໄຟຫັ້ນແຫຼະ ວ່າຊັ້ນຊະ. ໂດຍ ເນາະ. ໂອ້ຍ ງົມຫູງົມຕາກັນຢູ່ ເຮືອນລາວກໍບໍ່ມີໄມ້ພະນັກ ລືມເບິ່ງພີ່ນ້ອງເອີຍເນາະ. ນັ່ງພິງຢູ່ດີໆ ຕົກຕາລາງຕຸ້ຍໄດ໋ນີ້ເນາະ. ໂດຍ. ພ້ອມທີ່ຈະກະໂດດລົງໄດ້ຕະຫຼອດເວລາເນາະ ບໍ່ມີ ລືມເບິ່ງວ່າ ໂອ້ ບໍ່ມີພະນັກ ບໍ່ມີລູກກົງເນາະ ນັ່ງກັນແບບນີ້ເລີຍ. ໂດຍ. ເພິ່ນຕັ້ງເຮັດແບບນີ້ບໍ່ ຫຼືວ່າມັນເບິດງົບ? ບໍ່ມີໄມ້ ບໍ່ມີງົບ. ໂດຍ. ເພິ່ນບໍ່ມີງົບເຮັດນີ້ພີ່ນ້ອງເອີຍນີ້ເນາະ. ລາວບໍ່ມີງົບເຮັດ. ສະບາຍດີແມ່. ໂອ້ຍ ຢ່າວ່າເຮົາຮ້ອງໃສ່ເດີ ອັນສຽງເຮົາແຫບ. ໄປອາບນ້ຳ ສຽງແຫບພີ່ນ້ອງເອີຍ ແຫບເນາະ. ໂອ້ ຍັງສອງມື້ສາມມື້ແລ້ວຍັງບໍ່ເຊົາຢູ່. ກໍວ່າແຕ່ອາບນ້ຳ ທີ່ໃຊ້ໄຟດອກດຽວນ້ອຍໆນີ້ເນາະ ພໍໄດ້ອັນເຍິງ ພໍໄດ້ອັນນັ້ນ. ໂອ້ ພີ່ນ້ອງເອີຍ ຍາມຟ້າລົມຝົນຕົກກໍພາກັນນອນອັນນ່າ ກອດກັນຢູ່ແຫຼະ ອັນນີ້ພີ່ນ້ອງເອີຍເນາະ. ມືດມົວ ຈົກຫູຈົກຕາກັນແລ້ວ. ໃຄແຕ່ວ່າມັນເຫັນຮຸ່ງນຳອັນນີ້ເນາະ ນ້ອງເນາະ. ໂດຍ ນຳລົດ ເວລາລົດເພິ່ນແລ່ນກາຍມານະ ມັນກໍຊິຮຸ່ງແດ່ເນາະ. ຮຸ່ງໜ້ອຍດຽວ. ພີ່ນ້ອງເອີຍ ເອົາ ອັນ ພາລົງເລາະເບິ່ງຕະລຸ່ມຕະລ່າງແດ່ພີ່ນ້ອງ ຍາມກາງຄືນໄປທີ່ມັນຊິມືດສ່ຳໃດ. ນ້ອງເພິ່ນເວົ້າມື້ນັ້ນວ່າມີຂີ້ເຂັບວ່າຊັ້ນເນາະ. ໂອ້ ເບິ່ງກັນເດີພີ່ນ້ອງເດີ. ໂອ້ ຂີ່ລົດ ເອົາລົດບ່າວເຜິ້ງເພິ່ນມາມື້ນີ້. ໂດຍ. ເນາະ ເອົາລົດບ່າວເຜິ້ງ ປະຢັດນ້ຳມັນ. ອໍ ນີ້ຕົ້ນໝາກຂາມ ແມ່ນເກີບມັນເນາະ. ໂອ້ຍ ຄັນວ່າມີຫຼາຍອັນນີ້ກໍຊິເອົາໃຫ້ນ້ອງເພິ່ນຊະດອກ. ອັນນີ້ກໍໄຟກໍໄດ້ພີ່ນ້ອງ ໄຟຮຸ່ງຄັກຊ້ຳເນາະ. ພໍໄດ້ອັນວ່າ ຄືວ່ານະ ມີໄຟແລ້ວກໍບໍ່ມີໝ່ອງສາກຄືເກົ່າ. ໄຟສາຍມີແລ້ວ ແຕ່ບໍ່ມີບ່ອນສາກ. ເອື້ອຍລາວເອົາໃຫ້ອັນໜຶ່ງ ແລ້ວກໍຊື້ເອງອັນໜຶ່ງ. ລາວເຫັນວ່າບໍ່ມີໄຟສາຍ. ພີ່ນ້ອງ ເວລາລາວມາເຮັດວຽກຢູ່ນີ້ ແລ້ວກໍໃຫ້ລາວເມືອສາກເລີຍ. ເນາະ ເປັນລະບົບລະບຽບພີ່ນ້ອງເອີຍເນາະ. FC ເພິ່ນຍ້ອງຢູ່ວ່ານ້ອງນີ້ມີການວາງແຜນດີໆສົມຄວນເນາະ ເປັນພື້ນເປັນດົວ ມີເອົາໄວ້ຢ່າງລະອຽດເລີຍພີ່ນ້ອງເອີຍເນາະ. ພື້ນຕາລາງເຮືອນລາວເຕັມຢູ່ເນາະ. ເປັນຄອບຄົວອັນຢູ່ກັນສອງຄົນຢູ່ ແຕ່ວ່າບໍ່ໄດ້ບົກຜ່ອງເນາະ ເລື່ອງອັນວ່າພື້ນດົວວ່າຊັ້ນພີ່ນ້ອງເອີຍ. ໄຟຫຍັງມອດເບິດແລ້ວບໍ່? ໄຟ ຍ່າງເບິ່ງຢູ່. ອໍ ຢູ່ກາງຄືນພີ່ນ້ອງເອີຍເນາະ ມືດອີ່ຫຼີ. ຍັງບໍ່ຮູ້ຄວາມລາວ ບ່ອນທີ່ຮູ້ ບ່ອນບໍ່ຮູ້. ອັນນັ້ນ ອັນຂີ້ຕະໄພເນາະ. ໂດຍ. ບ້ານເຈົ້າເອີ້ນຫຍັງຊະ ບ່ອນຂີ້ຕະໄພນີ້ເອີ້ນຫຍັງ? ແບບນີ້ບໍ່? ເອີ. ດັງໄຟບໍ່? ແມ່ນ ອັນມຸງດັງໄຟນີ້ ຊຸມເຈົ້າ ບ້ານເຈົ້າເອີ້ນ ຍຸອຸຍ. ຍຸອຸຍ. ໂດຍ. ເອີ ບ້ານຊຸມຂ້ອຍເອີ້ນຂີ້ຕະໄພ. ໂດຍ. ບໍ່ເອີ້ນຄືກັນບໍ່ຊະ? ເອີ້ນບໍ່ຄືກັນເນາະ. ບໍ່ ໂອ້ ບໍ່ຄືກັນ. ເອີ ອີຫຍັງເກາະ? ຍຸອຸຍ. ຍຸອຸຍເນາະ. ຍຸອຸຍນີ້ຄືໝ່ອງຈູໄຟເດີພີ່ນ້ອງເດີເນາະ. ຈື່ຊ່ອຍບ່າວຈັນແດ່ ລາງເທື່ອມາມື້ໜ້າເພິ່ນເວົ້າ ພໍໄດ້ຟັງເຂົ້າໃຈ. ເອີ ຍຸອຸຍ ພີ່ນ້ອງເອີຍເນາະ. ໂອ້ ຢູ່ເຮືອນໃກ້ຫ້ອງຊ້ຳນີ້ເດ້ພີ່ນ້ອງເອີຍເນາະ ໃກ້ຫ້ອງ ໃກ້ຫ້ອງມືດຊ້ຳເນາະ. ໂອ້ ເອີ ຢ້ານງູຢ້ານແງວຂຶ້ນມາເດ້ ກາງຄ່ຳກາງຄືນນີ້ພີ່ນ້ອງເອີຍ. ເອີ ໄຟກະຮຸ່ງຄັກໆເນາະ. ນີ້ເຫັນເບິດເລີຍພີ່ນ້ອງເອີຍ. ເອີ ອັນນີ້ກະມຸງເສື້ອຜ້າໜ້າແພ. ອັນນີ້ເປັນຕົ້ນດອກແຄນ້ອງເພິ່ນພີ່ນ້ອງເອີຍເນາະ. ຄ່ຳແລ້ວເດີພີ່ນ້ອງເນາະ ມືດແລ້ວຕອນນີ້ ຖືວ່າເປັນເວລາເກືອບ 1 ທຸ່ມເນາະ. ທາງບ່າວຈັນກະມາ ຟ້າວມາກະຟ້າວເມືອແດ່ ເພາະວ່າໝູ່ຖ້າກິນເຂົ້າຢູ່. ເອີ ຍັງບໍ່ໄດ້ກິນເຂົ້າແລງພີ່ນ້ອງເອີຍເນາະ. ໂດຍ ເພິ່ນກຳລັງ ອັນ ເຖົ້າລຸງເຮີມເພິ່ນກຳລັງ ອັນນ່າ ເຮັດເມນູໄກ່ຢູ່ເນາະ. ລາວເຮັດຢູ່ນີ້ບໍ່? ໄດ້ຍິນວ່າແມ່ແຕງຈິງວ່າເອົາໃຫ້ໄກ່. ເອີ ເພິ່ນເອົາເມືອເຮັດຢູ່ເຮືອນ. ໂດຍ. ເຮືອນໝ່ອງຊຸມອ້າຍຢູ່ພຸ້ນແຫຼະເນາະ. ເຄີຍເມືອຢູ່ບໍ່? ເຈົ້າເຄີຍເມືອບໍ່? ບໍ່. ເມືອແຕ່ນ້ອງເຂົາໃຈດີເພິ່ນເນາະ. ໂດຍ ນ້ອງລ້ຽງ ນ້ອງກອງມີເພິ່ນເມືອຢູ່ພີ່ນ້ອງເອີຍເນາະ. ໂດຍ ເອີ ລາວຊວນຢູ່ແຕ່ບໍ່ມີເວລາ. ຢູ່ແຕ່ນຳຮົ້ວນຳສວນເນາະ. ໂດຍ ໝູ່ຊວນຢູ່ ໝູ່ຊວນໄປຢູ່ ແຕ່ບໍ່ມີເວລາໄປ. ອັນແບບບຸນສິນເດ້ນ້ອງ ເຄີຍໄປຫຼິ້ນຢູ່ບໍ່? ບຸນແບບບຸນໃນບ້ານ ຊາຍດົງຊາຍແດນຊິມີບໍ່? ມີບຸນ ບໍ່ໄປ ບໍ່ເຄີຍໄປ ກົງມີກໍບໍ່ເຄີຍ. ອໍ ຄືກັນໝົດສອງຄົນ. ອັນລົດທີ່ວ່າເຈົ້າວ່າລົດ ເພິ່ນເຫັນ FC ເພິ່ນຄອມເມັນມາພີ່ນ້ອງເອີຍເນາະ. ໂດຍ. ເອີ ໂປຣໂມດອັນນ່າ ສ້ອມລົດໃຫ້ນ້ອງເພິ່ນແດ່ວ່າຊັ້ນ. ອັນລົດເຈົ້າມີບໍ່ຊັ້ນລົດ? ມີສອງຄັນ ໂຕໜຶ່ງເພແລ້ວ ໂຕແບບວ່າລົດທີ່ເຮັດວຽກອີ່ຫຍັງນັ້ນ. ແກ່ກ້ວຍແກ່ຫຍັງ. ໂດຍ ຊີ້ບໍ່? ແກ່ຟືນແກ່ກ້ວຍເພແລ້ວ. ອໍ ແລ້ວບໍ່ມີເງິນແປງ. ບໍ່ມີເງິນສ້ອມ. ໂອ້ ໂດຍ ພີ່ນ້ອງເອີຍເນາະ ມືດຊ້ຳ. ອ້າວ ອັນຢູ່ໃສລົດ ຢູ່ທາງໃນນີ້ເຮືອນ? ໂດຍ ນ້ອງເສຍອອກໃຫ້ອ້າຍເບິ່ງເດີ. ບໍ່ ອອກມາກໍໄດ້ ມັນຄ່ຳແລ້ວ. ຢ້ານແບບວ່າອ້າຍເຂົ້າຕາລາງບໍ່ໄດ້. ຢ່າດອກ ຢ່າດອກ ອັນມື້ອື່ນກ່ອນກໍໄດ້ ຈັ່ງເບິ່ງເນາະ. ໂດຍ ມັນຄ່ຳແລ້ວ ດຽວນ້ອງຊິອີ່ຫຍັງຊິຄົບວ່າຊັ້ນພີ່ນ້ອງເອີຍເນາະ. ເພິ່ນເອົາໄວ້ຢູ່ຕາລາງຄັກແນ່ ລົດ ໂດຍ ມໍເຕີໄຊເນາະ. ມັນ ມໍເຕີໄຊມັນເສຍ ເພິ່ນວ່າພີ່ນ້ອງເອີຍເນາະ. ທາງອັນນ່າປ້າລຸງເພິ່ນວ່າ ຫາງົບອັນນ່າສ້ອມອັນນ່າມໍເຕີໄຊໃຫ້ລາວແດ່ ພໍໄດ້ແກ່ຟືນວ່າຊັ້ນເນາະ. ໂດຍ. ເອີ ມັນຈັກປີແລ້ວຢູ່ນຳເຈົ້າລົດ? ລົດນຳບໍ່? ແຕ່ດົນແລ້ວເນາະ. ໄດ້ 4 ປີ 5 ປີແລ້ວ. ເອີ ມັນກະຕາມການເວລາເດ້ເນາະ. ໂດຍ. ເອີ ໃຊ້ງານຫຼາຍມັນກະຕາຍແຫຼະພີ່ນ້ອງ ລົດລາງກໍໄດ້ ຄົນເຮົາຄືກັນນັ້ນແຫຼະເນາະ. ໂດຍ. ເອີຍ ເມື່ອຍບໍ່ມື້ນີ້ເນາະ? ເວລາອັນພວກອັນອ້າຍເຂົ້າມາຫຼາຍໆຄົນຊິເມື່ອຍບໍ່? ເມື່ອຍບໍ່? ບໍ່ ບໍ່ເມື່ອຍ ມີຄວາມສຸກ ທີ່ແບບວ່າອ້າຍໆເຂົາມາຢ້ຽມຢາມ. ຍັງດີໃຈບໍ່? ໂດຍ ດີໃຈ. ເອີ ຢ້ານວ່າມັນມີໃດບາງຄົນເນາະ ທີ່ພວກອ້າຍເຂົ້າໄປຫຼາຍໆຄົນເນາະ ທ່ຽວເຂົ້າທ່ຽວອອກໄປນີ້ ແລະມີເພິ່ນເມື່ອຍ. ໂດຍ. ເພິ່ນເມື່ອຍ ເພິ່ນຫງຸດຫງິດພີ່ນ້ອງເອີຍ. ບໍ່ ແບບວ່າເວລານ້ອງມາແຕ່ເຮັດວຽກອີ່ຫຍັງ ໝູ່ມາຫຼິ້ນນຳກະຊວນກິນສົ້ມອີ່ຫຍັງກະມ່ວນ ບໍ່ໄດ້ຮ້າຍເຂົາ. ເອີ ແຮ່ງ ມີຄວາມສຸກ. ໝູ່ມາຫຼິ້ນເນາະ. ໂດຍ ແລະແບບວ່າ ໂດຍ ແບບວ່າຊຸມອ້າຍມາຢ້ຽມຢາມນີ້ ນ້ອງແຮ່ງມີຄວາມສຸກ. ແບບວ່າບໍ່ເຄີຍແບບວ່າຄົນມາຫຼາຍແບບນີ້. ທາງອື່ນທາງໄກບໍ່ເຄີຍມີຜູ້ມາ. ໂດຍ. ມາຫຼິ້ນນຳແບບນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ 10 ຄົນເນາະ 10 ຊ່ອງ 11 ຊ່ອງເນາະ. ໂດຍ. ບໍ່ແມ່ນ 11 ເດີພີ່ນ້ອງ ບ່າວຈັນສອງຊ່ອງພຸ້ນເນາະ ກວ່າອີກແລ້ວ 11 ໂດຍ 12 ພຸ້ນແຫຼະເນາະ. ເຂົ້າມາຫານ້ອງເພິ່ນແຕ່ລະມື້ ແຕ່ລະມື້ເນາະ ກະຄົບໝົດແຫຼະເນາະ. ໂດຍ. ມີແຕ່ທີ່ນີ້ກະລຸ້ນເບິ່ງພີ່ນ້ອງເອີຍ ນ້ອງເພິ່ນຊິມີຫຍັງ ມີເຂົ້າມາເປັນຂ່າວໆ ອີ່ຫຍັງດີໆ ເຂົ້າມາໃນຄອບຄົວເນາະ. ໂດຍ. ທາງເບິ່ງໜ້າຊິປະມານມື້ອື່ນເນາະ. ໂດຍ. ມື້ແລງນອນຫຼັບຝັນ ຝັນເອົາເນາະ ຝັນເອົາ ມື້ອື່ນໜ້າຊິມີເລື່ອງລາວດີໆ ກໍໄດ້ເນາະ. ໂດຍ. ມື້ແລງນອນຝັນເດີ. ມື້ອື່ນມານີ້ຂ້ອຍວ່າຊິມີໂຊກເນາະ. ໂດຍ. ຈັກຊິແມ່ນຫຍັງພີ່ນ້ອງເອີຍ ກະລຸ້ນເບິ່ງນຳກັນມື້ອື່ນ. ມື້ນີ້ແຮງມີຄວາມສຸກອີກ ແບບວ່າເພິ່ນອ້າຍເຂົາມາຊ່ອຍຕັດໄມ້ອີຫຍັງ. ໂອ້ ເພິ່ນມາຊ່ອຍຕັດໄມ້ອີກມື້ນີ້. ໂດຍ ແຮງມີຄວາມສຸກ. ເຫັນຊຸມອ້າຍເມື່ອຍ ນ້ອງ ແບບວ່າເວລາລາວຕັດໄມ້ອີຫຍັງກະ ແບບວ່ານ້ອງຕັດກ່ອນເຫັນ ນ້ອງກະວ່າຕອນຢູ່ຜູ້ດຽວນັ້ນກະເມື່ອຍ ແບບວ່າຊຸມອ້າຍລາວມາກະມີຄວາມສຸກ. ແຮງລາວຊ່ອຍໃຫ້ມີຄວາມສຸກ ແບບວ່າບໍ່ເຄີຍເຂົ້າມາຊ່ອຍເຫັນ ເນາະ. ໂດຍ. ກັບນ້ອງເພິ່ນກະຄ້າຍໆວ່າ ຄອບຄົວລາວກະອັນຂາດຜູ້ຊາຍເນາະ. ໂດຍ. ຜູ້ຊາຍ ເອື້ອຍອ້າຍນ້ອງລາວກະເປັນຜູ້ຍິງເບິດພີ່ນ້ອງເອີຍ. ໂດຍ. ນະ ບໍ່ມີຜູ້ຊາຍ ພໍດີອັນມີແຕ່ຜູ້ຍິງບັດນີ້ເນາະ ມີແຕ່ພວກອ້າຍເຂົ້າມາໄປຊີ້ໂລດ ມັນແບບວ່າແປກໆເນາະ. ໂດຍ. ມັນແບບຕື່ນເຕັ້ນເດ້ພີ່ນ້ອງເອີຍ ມັນບໍ່ເຄີຍມາ ບັດຫຼາຍຄົນຊ້ຳມາ ບັດນີ້ບັດແປນໝົດແຫຼະ. ໂດຍ. ເນາະ ແບບວ່າ ອັນນີ້ຕົ້ນຫຍັງ ເຮັດວຽກຢູ່ ແຕ່ແບບວ່າເອົາແຮງກັນມັນຕ່າງກັນ ຄືເຂົາຊ່ອຍເຫັນ ອັນນີ້ເຂົາມາຊ່ອຍ ດີໃຈ ແລ້ວກະເບົາສຽງກະຊ່ອຍຕັດໄມ້ໝາກຕະກົບອີຫຍັງ. ອັນນີ້ຕົ້ນຫຍັງເກາະ ມັນແປນແລ້ວ ຕົ້ນນັ້ນຕະກົບເນາະ. ໂດຍ. ຕົ້ນໝາກຕະກົບ ແປນເອີດເຕີດພີ່ນ້ອງເອີຍເນາະ. ໂດຍ. ອັນນີ້ບໍ່ຢາກຕັດ ເອົາໄວ້ນັ່ງອີກ. ອັນເຮືອນນີ້ ອັນເພິ່ນມ້າງບໍ່ໄດ້ບໍ່ນ້ອງອັນນີ້? ບໍ່ ມ້າງບໍ່ໄດ້ ວ່າເຮັດກິນຢູ່ພຸ້ນເດ້. ໂອ້ ຄຳວ່າມັນມ້າງແລ້ວມັນຊິໝຸ່ນໄປເລີຍເນາະ. ໂດຍ. ໂອ້ ເພາະວ່າເຫັນພີ່ນ້ອງເພິ່ນຫຼາຍຄົນເນາະວ່າ ເຮືອນນ້ອງເພິ່ນມັນກະບໍ່ໄດ້ມີອີ່ຫຍັງແລ້ວ ຄືບໍ່ເຫັນເອົາອອກວ່າຊັ້ນພີ່ນ້ອງເອີຍ. ໄດ້ຫຍັງເຮັດກິນຢູ່ລຸ່ມ ວ່າຫ້ອງຄົວຍັງບໍ່ທັນແລ້ວເດ້. ຄຳວ່າມ້າງໂຕນີ້ແຫຼະ ໂຕນັ້ນມັນກະຫັກຄືກັນເນາະ. ໂດຍ. ມັນກະເລີຍອັນ ເຮົາຕ້ອງໃຊ້ອັນກັນຝົນເນາະ ໂດຍ ໄວ້ວາງໄຟກ່ອນວ່າຊັ້ນຊະ. ເວລາເຮັດກິນອີ່ຫຍັງຢູ່ເທິງແລ້ວ ເວລາຝົນຕົກເຫັນ ແລ້ວມັນຊິສາດເຂົ້າ ແລ້ວມັນກະປຽກໝົດ. ແລ້ວລົມພັດເຂົ້າແດ່ກະໄຟດັງໄຟຍາກ. ແລ້ວກະມັນມີອີ່ຫຍັງເກາະ ເຮົາປູອັນນັ້ນ ຈັກພາສາຫຍັງ ອ້າຍເອີ້ນ ປູ ອັນປູພື້ນນັ້ນບໍ່ ແປ້ນບໍ່? ບໍ່ແມ່ນແປ້ນ ອີ່ຫຍັງເກາະ ເຮີ້ຍ ຢາດເກີບ ຢູ່ ເກີບຢູ່ຂອງພຸ້ນ. ປູອີ່ຫຍັງເກາະ ປູ ຈັກ ປູໄມ້ ບໍ່ແມ່ນ ບໍ່ແມ່ນໄມ້ອີ່ຫຍັງເກາະ ໃຫ້ອ້າຍໄປເບິ່ງ ໃສ່ເບິ່ງ ຈັກອີ່ຫຍັງອ້າຍເອີ້ນ. ເອົາ ພີ່ນ້ອງເນາະ ມາເກາະຕິດອັນນ່າຊີວິດນ້ອງເພິ່ນຕອນຄ່ຳຄືນ. ອັນນີ້ ແລະ ຢ້ານ ໂດຍ ຢ້ານມັນຖືກອັນນີ້ແລ້ວມັນໄໝ້ ມັນຊິລາມໝົດເລີຍເຮືອນ ຄັນແບບວ່າ ຄັນມັນໄໝ້ອັນນີ້. ເພາະມັນເປັນໄມ້ໄຜ່ເນາະ. ໂດຍ. ເປັນໄມ້ໄຜ່ທີ່ເພິ່ນສັບ ເພິ່ນເອີ້ນ ບ້ານຂ້ອຍເອີ້ນໄມ້ກະພາກ. ໂດຍ. ແມ່ນບໍ່? ໂດຍ. ບ້ານເຈົ້າເອີ້ນຫຍັງ? ກລາມ. ກລາມ. ບ້ານຂ້ອຍເອີ້ນໄມ້ ກລາມ ໄມ້ກະພາກເພິ່ນເອີ້ນເນາະ. ໂດຍ. ສັບໄມ້ກະພາກອັນປູເຮືອນ. ໂດຍ. ແຕ່ວ່ານ້ອງເພິ່ນໄມ້ກລາມ. ກລາມ. ກລາມ. ໂດຍ. ໂອ້ ພີ່ນ້ອງເອີຍ ແຕ່ລະທ້ອງຖິ່ນເອີ້ນບໍ່ຄືກັນເນາະ. ກະອັນ ມັນຍັງບໍ່ມີໄມ້ແປ້ນທີ່ແໜ້ນໜາເນາະ. ໂດຍ. ອັນນີ້ເຮືອນຄົວນ້ອງເພິ່ນກໍຍັງບໍ່ແລ້ວເດີພີ່ນ້ອງເດີເນາະ. ເຮືອນຄົວ ຄວາມຈິງນ້ອງເພິ່ນນະຢາກຈຸຟືນຈຸໄຟຢູ່ພີ້ແຫຼະ ແຕ່ວ່າມັນບໍ່ແລ້ວ ຢ້ານບໍ່ປອດໄພ ຢ້ານມັນໄໝ້ ຢ້ານມັນລຸກລາມວ່າຊັ້ນພີ່ນ້ອງເອີຍເນາະ. ກະເປັນການວາງແຜນທີ່ດີພີ່ນ້ອງເອີຍ. ນ້ອງເພິ່ນກະເນາະ ມອດເດີ ໄຟຢ່າລືມມອດເດີ. ໂດຍ. ເນາະ ລົມຊ້ຳພີ່ນ້ອງເອີຍ. ໂອ້ ຄືລົມບາດນີ້ເນາະ. ໂດຍ. ໂອ້ ຢ້ານພາຍຸເຂົ້າຄືຢູ່ວຽງເດ້ພີ່ນ້ອງເອີຍ. ເຈົ້າເຫັນບໍ່? ເຈົ້າໄດ້ເບິ່ງບໍ່? ຢູ່ວຽງຈັນນັ້ນທີ່ວ່າຫິມະ ອັນຫິມະຕົກ ບໍ່ແມ່ນ ໝາກເຫັບເນາະ ໝາກເຫັບຕົກເນາະ. ໂດຍ. ເຫັນຢູ່ ແຕ່ວ່າຈັກຢູ່ໃສ. ແບບວ່າເຫັນເຂົາເອົາລົງຊື່ໆ ເຂົາບໍ່ໄດ້ບອກວ່າຢູ່ໃສ. ເຂົາຂຽນເປັນໜັງສືແລ້ວນ້ອງບໍ່ຮູ້ ເນາະ. ໂອ້ ແລ້ວໄດ້ຍິນບ່າວສຽງລາວບອກມື້ກີ້ນີ້ ລາວເວົ້າເຫັດຕົກຢູ່ວຽງ ລາວເວົ້າ ມີແຕ່ບັກໃຫຍ່ ໝາກເຫັບຕົກສ່ຳກຳປັ້ນເຮົານີ້ພີ່ນ້ອງເອີຍ. ໂດຍ. ຫຼັງຄາເຮືອນນີ້ລຸເບິດເລີຍນີ້. ໂດຍ. ເນາະ ໝຸ່ນເບິດ ເຮົາເສຍຫາຍ. ໂອ້ຍ ຕາຍ ແລ້ວນ້ອງເວົ້າຢ້ານ ເນາະ ຢ້ານຫຼັງຄາເຮືອນນີ້ຢູ່ ບໍ່ໄຫວ. ໂອ້ຍ ເຂົ້າມານີ້ກໍໝຸ່ນແລ້ວເຮືອນເຈົ້ານີ້. ໂດຍ. ເນາະ ເຮືອນອັນນ່າ ຍັງອັນນ່ານີ້ຢູ່ ບອບບາງຢູ່ພີ່ນ້ອງເອີຍເນາະ. ໂທ້ ແຮງບໍ່ມີເງິນ ແຮງຕົກໃຈ ບໍ່ມີບ່ອນນອນ ເນາະ. ເອົາງ່າຍໆ ກະຍິ່ງທຳຄວາມຮູ້ຈັກກັບນ້ອງເພິ່ນ ບັດຍັງເຫັນໄປຫຼາຍຢ່າງພີ່ນ້ອງ ທີ່ວ່າຍັງຊຳລຸດ ທີ່ວ່າຍັງບໍ່ເຂົ້າທີ່ເຂົ້າທາງເນາະ. ໜຶ່ງກໍຄືອັນນີ້ແຫຼະ ລູກກົງຮອບເຮືອນນ້ອງເພິ່ນນີ້ ໄມ້ພະນັກບ້ານເຮົາເອີ້ນເນາະ ຍັງບໍ່ໄດ້ເຮັດເດ້ພີ່ນ້ອງເອີຍເນາະ. ຕັ້ງແຕ່ເຮັດເຮືອນແລ້ວກະເບິດງົບນະ ຕາມເບິ່ງເນາະ ບໍ່ໄດ້ເຮັດຕໍ່ເລີຍນີ້ພີ່ນ້ອງ ໄມ້ພະນັກອັນນະພິງນີ້ເນາະ. ໂດຍ ແລ້ວກະລັອກປະຕູເນາະ. ໂດຍ ເປັນລັອກເປັນກອນເປັນກຸນແຈບໍ່ມີ ມີແຕ່ອັນງັບໄວ້ແລ້ວກະເອົາອັນເຫຼັກຕະປູສຽບໄວ້ຊື່ ໆ. ໂດຍ ເອົາ ເອົາເຊືອກ ອີ່ຫຍັງນີ້ຊື່ ໆ. ນີ້ພີ່ນ້ອງ ມັດສາຍນີ້ໄວ້ຊື່ໆເນາະ ກາງຄ່ຳກາງຄືນກໍ ໂອ້ຍ ຜູ້ຄົນເພິ່ນໄຂຂຶ້ນຫາກັນແລ້ວແຫຼະນີ້ພີ່ນ້ອງ ຢູ່ສອງຄົນຊ້ຳແມ່ລູກ. ເຄີຍມີບໍ່ ອັນຂະໂມຍຄືຫຍັງ ແບບໂຈນຂຶ້ນເຮືອນຂຶ້ນຫຍັງ ເຄີຍມີບໍ່? ຕອນນັ້ນເຄີຍໄດ້ຍິນຢູ່ ແຕ່ບໍ່ມີ ບໍ່ໄດ້ຖືກກັບຕົວເອງເນາະ. ໂດຍ ຍັງບໍ່ຖືກກັບຕົວເອງ ແຕ່ວ່າຖືກກໍໄດ້ຍິນ ແຕ່ວ່າຂຶ້ນເຮືອນຜູ້ອື່ນຊີ້ເນາະ. ໂດຍ ໂອ້ ໃນບ້ານເຈົ້ານີ້ບໍ່? ບໍ່ ໃນບ້ານອື່ນ. ວ່າເພິ່ນຂຶ້ນປຸ້ນຂຶ້ນອີ່ຫຍັງຊີ້ເນາະ. ໂດຍ ແຕ່ລະມັດລະວັງເດີ ມືດຊ້ຳພີ່ນ້ອງເອີຍເນາະນີ້. ແຖວບ້ານນີ້ກະຜູ້ຊາຍບໍ່ໄດ້ຫຼາຍ ພໍ່ຕັງຈິງກະເຖົ້າແລ້ວ ລຸງກະເຖົ້າແລ້ວເນາະ ຍັງເຫຼືອແຕ່ພໍ່ບັກໄກ່. ລາວຜູ້ດຽວກໍບໍ່ແພ້ ເນາະ. ພໍ່ນ້ອງອັນແຕ່ງຈິງກະເພິ່ນກະ 50-60 ແລ້ວພີ່ນ້ອງ. ໂດຍ 60 ປີແລ້ວເນາະ. ແລ່ນຮອດບໍ່ທັນພຸ້ນແຫຼະ ຮອດປະຕູອັນນັ້ນ ທາງລາວກໍຍັງບໍ່ເຫັນຮຸ່ງ ຄັນກາງຄືນນີ້ຊິບໍ່ຮຸ່ງປານໃດແລ້ວ ລາວນະ. ເອົາຊະພີ່ນ້ອງເອີຍເນາະ ກະຢາກລົມກັບນ້ອງເພິ່ນດົນໆຢູ່ ແຕ່ວ່າຢ້ານນ້ອງເພິ່ນຢາກໄປຫາອາບນ້ຳອາບທ່າເນາະພີ່ນ້ອງເນາະ. ໂດຍ ຢ້ານມັນມືດໄປກວ່ານີ້ເນາະ ເບິ່ງເດີເນາະ ອາບນ້ຳອາບທ່າກະອາບ ພະຍາຍາມອາບແຕ່ວຽງແຕ່ເວັນແດ່ພີ່ນ້ອງເອີຍ. ໂດຍ ເນາະ ມັນຄ່ຳມັນມືດແບບນີ້ແຫຼະ ນີ້ອັນຕະລາຍ ແຕ່ວ່າກ້ຽງເນາະ ເດີ່ນເນາະພີ່ນ້ອງ ປັດກວາດໄດ້ດີ. ງູງ້ຽວກໍບໍ່ຄ່ອຍມາດອກແບບນີ້ພີ່ນ້ອງເອີຍເນາະ. ລະມັດລະວັງເອົາພີ່ນ້ອງເນາະ. ໄລ່ໄຟໂຊລາເຊວອັນໃຫຍ່ໆເນາະ ມາຕັ້ງໃສ່ນີ້ກໍໄຄຢູ່ດອກ ຈຶບໃສ່ນີ້ ກາງຄືນພໍໄດ້ຮຸ່ງເຮືອງ ແລ້ວກໍເຍີ້ງລົງໄປທາງຫ້ວຍພຸ້ນພີ່ນ້ອງເອີຍ ມັນມືດເນາະ. ມືດມົວໄປເບິດເລີຍພີ່ນ້ອງເອີຍ. ເອົາ ກະແນວໃດກະເນາະ ຂໍໃຫ້ນ້ອງ ໂດຍ ພົບພໍ້ສິ່ງດີໆເຂົ້າມາໃນຊີວິດແລ້ວກັນເດີນ້ອງເດີ ໂດຍ ເນາະ. ເຈົ້າເປັນຄົນເວົ້າຈາດີພີ່ນ້ອງເອີຍເນາະ ຄິດດີ ໂດຍ ທຳດີເນາະ ກະອາດຈະມີສິ່ງດີໆເຂົ້າມາເນາະ ຫາເຈົ້າ ໂດຍ ບໍ່ໜ້ອຍກໍຫຼາຍເນາະ. ໂດຍ ສ່ຳໃດກໍເອົາເນາະນ້ອງເນາະ. ໂດຍ ຂອບໃຈເດີທີ່ອວຍພອນໃຫ້ນ້ອງ. ເອົາ ຂໍໃຫ້ມີແຕ່ຄົນຮັກແລ້ວກັນພີ່ນ້ອງ ໂດຍ ຄົນແພງເນາະ ມີຄົນເອັນດູ ໂດຍ ແລ້ວກະຕໍ່ເຕີມອັນສິ່ງທີ່ຍັງຂາດເຮືອນນ້ອງເພິ່ນເນາະ. ກະ ໂດຍ ເອົາ ທາງພວກເຮົາກໍໄດ້ແຕ່ຖ່າຍທຳໃຫ້ພີ່ນ້ອງເບິ່ງຊົມເນາະ ຊ່ອຍລ້ຽງນ້ອງເພິ່ນບໍ່ໄດ້ຫຼາຍ ນອກຈາກເຄື່ອງຢູ່ຂອງກິນເລັກໆນ້ອຍໆເນາະ. ມື້ໜ້າຊິມາດິນນຳໃໝ່ອີກເດີ. ໂດຍ ຢ່າຟ້າວເບື່ອກັນໄດ໋. ບໍ່ ດີໃຈ. ເອົາເນາະ ມືດແລ້ວຢ້ານໝູ່ຖ້າກິນເຂົ້າ ແລ້ວບ່າວບໍ່ໄດ້ເອົາຫຍັງມາຊ້ຳ. ມາອັບເດດຕອນຄ່ຳໃຫ້ພີ່ໃຫ້ນ້ອງເບິ່ງຊົມ ໂດຍ ເນາະ ຕອນມືດໆມື້ນີ້. ໂດຍ ໂອ້ຍ ເຖິງບໍ່ມີຫຍັງນ້ອງກະດີໃຈທີ່ທີມອ້າຍແບບວ່າມາຢ້ຽມຢາມນ້ອງ. ນ້ອງບໍ່ມີອ້າຍອີ່ຫຍັງກະດີໃຈ ແບບວ່າຊຸມອ້າຍຮັກແພງອີ່ຫຍັງມາຢ້ຽມຢາມນ້ອງກັບແມ່. ນ້ອງດີໃຈຫຼາຍໆ. ເອີຍເນາະ ເອົາ ພີ່ນ້ອງເອີຍເນາະ ໄປກ່ອນສະບາຍດີເນາະ ສະບາຍດີເດີນ້ອງເດີເນາະ. ໂດຍ ສະບາຍດີເດີ. ເບິດສູ່ຄູ່ສູ່ຄົນນຳເນາະ ພີ່ນ້ອງເນາະ ໂດຍ ທີ່ເບິ່ງນ້ອງເພິ່ນຢູ່ໃນຕອນນີ້ກະ ໂອ້ຍ ສະບາຍດີເດີ. ໂອ້ຍ ອັນນ່າ ມັນ ໄຟມັນກໍແຍ່ຕານ້ອງເພິ່ນດີໆເດີພີ່ນ້ອງເອີຍເນາະ. ໄປແມ່ ມືປ້າກ່ອນແມ່. ເອີຍເນາະ ສຽງແຫບ ຟັງເບິ່ງ ມືດພີ່ນ້ອງເອີຍເນາະ ມືດຊ້ຳ. ເນາະ ມືປ້າກ່ອນເດີ. ໂອ້ ຜູ້ທາງເຮືອນນ້ອງອັນແຕ່ງຈິງເພິ່ນກໍມືດອັນນັ້ນກໍພີ່ນ້ອງເອີຍເນາະ. ໂອ້ ຜູ້ທາງເຮືອນນ້ອງອັນວ່ານ້ອງລ້ຽງເພິ່ນກໍມືດ. ໂອ້ ພີ່ນ້ອງເອີຍເນາະ ມືດເບິດເລີຍແຖວນີ້. ໂຕ ເນາະ ເອົາ ພີ່ນ້ອງເອີຍເນາະ ພາວະນາວ່າໃຫ້ຟືນໃຫ້ໄຟເຂົ້າມາໄວໆເນາະ ເພາະວ່າໄຟສຳຄັນແຫຼະພີ່ນ້ອງເອີຍເນາະ ສາກໂຄມ ສາກຟືນ ສາກໄຟເນາະ ໄຕ້ຮຸ່ງຍາມຄ່ຳຄືນພີ່ນ້ອງເອີຍເນາະ. ອັນນີ້ ໂອ້ຍ ນັ່ງງອກໆຢູ່ນີ້ສອງແມ່ລູກພີ່ນ້ອງເອີຍ ເຫງົາໄດ້ບໍ່ໄດ້ກໍໄດ້ເນາະ. ງຽບສະຫງັດຕິ່ງຢູ່ພີ່ນ້ອງເອີຍ ຖ້າພວກເຮົາບໍ່ເຂົ້າມານີ້ກໍງຽບໆໄປຊີ້ແຫຼະນີ້ເນາະ. ເອົາ ດຽວຊິລ່ຳລາພ້ອມບັນຍາກາດ ຊິປິດຟືນປິດໄຟກ່ອນບັດນີ້ພີ່ນ້ອງເອີຍເນາະ. ເອົາ ໜຶ່ງ ສອງ ສາມ ໄປປ້າກ່ອນເດີພີ່ນ້ອງເດີ. ໄປ ໂອ້ຍ ບໍ່ເຫັນຫຍັງເລີຍ ມືດຕຶດເລີຍພີ່ນ້ອງເອີຍ. ອໍ ໂຕ ເນາະ ມືດອີ່ຫຼີ. ໄປນ້ອງຫຼ້າ ເມືອປ້າເດີ. ເອົາ ພີ່ນ້ອງເອີຍ ເນາະ ມືດ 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 ມືດແຮງ ມືດແຮງພີ່ນ້ອງ. ໂອເຄແມ່ເນາະ ໄປພີ່ນ້ອງເອີຍເນາະ ພີ່ນ້ອງເພິ່ນນັ່ງບັນໄດເນາະ ນີ້ ມືດໆ ພີ່ນ້ອງເອີຍເນາະ. ຢູ່ອັນຮິມຫ້ວຍຊ້ຳເນາະ. ໂອ້ຍ ພີ່ນ້ອງເອີຍເນາະ ກະຈັ່ງໃດກະຂໍໃຫ້ມີແຕ່ສິ່ງດີໆເຂົ້າຫານ້ອງເພິ່ນແລ້ວກັນເນາະ. ດຽວຕິດຕາມເບິ່ງນ້ອງເພິ່ນຊິໄດ້ຫຍັງແດ່ຈາກທີມງານຂອງພວກເຮົາເນາະ. ພີ່ນ້ອງເອີຍ ໂຟກັສການຊ່ວຍເຫຼືອນ້ອງເພິ່ນເນາະ. ເລື່ອງຄວາມຮັກກະໃຫ້ເປັນໂຊກຊະຕາຂອງນ້ອງເພິ່ນແລ້ວກັນເນາະ. ຖ້າເພິ່ນຮັກມັກໃຜກະຂຶ້ນຢູ່ກັບຄົນສອງຄົນເນາະ. ຊ່ວຍນ້ອງເພິ່ນແລ້ວກັນພີ່ນ້ອງ. ເອົາ ຄລິບນີ້ໄປແລ້ວ ສະບາຍດີ. ໄປພີ່ນ້ອງເອີຍ ເມືອກ່ອນບາດນີ້.